ເອົາໄປ. ຄັກໆໆໆ. ເຮຢູ ນັກເລງຕໍ່ ມື້ນີ້ຈະພາມາຮ້ານຕັ້ງເຕົາເຂົ້າປຽກແຊບ ຢູ່ກົງກັນຂ້າມກັບໜອງບຶງຂະຫຍອງນີ້ເລີຍ. ດຽວນີ້ເພິ່ນລ້ອມຮົ້ວໄວ້ແລ້ວ ກະຊິເບິ່ງບໍ່ເຫັນໜອງເດີ. ຖ້າຖາມວ່າຮ້ານນີ້ມີຫຍັງດີ ກະນີ້ແຫຼະ ເຂົ້າປຽກເສັ້ນໃຫຍ່ທີ່ທາງຮ້ານເຮັດເອງນະ ນຸ້ມໆ ຫຼືໃຜມັກເສັ້ນນ້ອຍ ຮ້ານເພິ່ນກະມີຄືກັນ ມີຮອດເສັ້ນໝີ່ເຫຼືອງ ແລະເສັ້ນໝີ່ເຫຼືອງນີ້ເພິ່ນສັ່ງມາແຕ່ເຍົາວະລາດພຸ້ນໃດ໋ ຈະມີຄວາມນຸ້ມ ແລະກະຫອມໄຂ່ແບບສະໄຕດັ້ງເດີມເລີຍ. ເຄື່ອງທີ່ໃສ່ກະຈະມີເປັນໝູກອບ, ຮວງໄຂ່, ຕີນຈອກ ແລະກະໄກ່. ເພິ່ນຈະຕົ້ມໃສ່ໝໍ້ເປັນໂຕແບບນີ້ ເຫັນແລ້ວກະເປັນຕາແຊບນົວຄັກ. ນອກນັ້ນກະຈະມີເປັນໝູແດງ ໝູແດງອົບໂອ່ງທີ່ທາງຮ້ານເພິ່ນເຮັດເອງ ແລະເບິ່ງຄວາມແດງຄວາມຊ່ຳເດີ ເປັນຕາແຊບຄັກກະດໍ້ອີ່ພໍ່ອີ່ແມ່ເອີຍ. ໃຜຢາກໄດ້ແຕ່ໝູກອບໝູແດງ ທາງຮ້ານເພິ່ນກະມີຂາຍໃຫ້ເດີ. ຢູ່ຮ້ານເພິ່ນກະຈະມີເຂົ້າປຽກເສັ້ນໃຫຍ່ ເສັ້ນນ້ອຍ ມີໝີ່ເຫຼືອງ ໝີ່ເຫຼືອງເພິ່ນຈະມີທັງແບບແຫ້ງ ແລະກະແບບນ້ຳ ຖ້ວຍນ້ອຍ 40 ຖ້ວຍກາງ 50 ແລະຖ້ວຍໃຫຍ່ແມ່ນ 60. ເຂົ້າໝູແດງນີ້ກະຈານ 60 ຄືກັນ. ຢາກຈະສັ່ງຮວງໄຂ່ເພີ່ມ ເພິ່ນກະຂາຍຈານລະ 50 ພັນ ເອົາມາເທຕື່ມຕອນໃສ່ຖ້ວຍເຂົ້າປຽກນະ ໂອ້ຍ ຄັກສຸດ. ນ້ຳເຂົ້າປຽກເພິ່ນກະແຊບນົວ ເສັ້ນກະນຸ້ມໆ ໃສ່ໝາກເຜັດຄຽບໝູລົງໄປແຮງຫອມນົວຄັກ ສຸດໃຈຂ້ອຍເລີຍນະ. ເວົ້າມາແລ້ວກະຢາກອີກລະເດ້ນີ້ນະ. ແລະທີ່ທຸກຄົນເຫັນຢູ່ນີ້ແມ່ນຖ້ວຍລະ 60 ພັນເດີ. ຂ້ອຍສັ່ງຮວງໄຂ່ມາເພີ່ມລົງໄປອີກ ມັນກະເລີຍວ່າໄດ້ຕອນຫຼາຍ. ດຽວຈັກໜ່ອຍຊິຫາວ່ານັກເລງຕອນຣີວິວບໍ່ຕົງປົກ. ມາຕໍ່ກັບໝີ່ເຫຼືອງແຫ້ງໝູແດງ ນີ້ກະເປັນອີກໜຶ່ງເມນູແນະນຳຂອງທາງຮ້ານ ກິ່ນຫອມໆ ລົດຊາດແຊບນົວກຳລັງດີເລີຍ. ໝີ່ເຫຼືອງນ້ຳເພິ່ນກະເປັນຕາແຊບບໍ່ແພ້ກັນກໍ. ໃຜຢາກຮູ້ວ່າລົດຊາດເປັນຈັ່ງໃດລະໄປລອງຊິມເບິ່ງເດີ ເພາະລົດຊາດ ແລະຄວາມມັກຂອງແຕ່ລະຄົນບໍ່ຄືກັນ ຖືກໃຈຫຼືບໍ່ຖືກໃຈກະສາມາດຕິຊົມໄດ້. ສຳລັບຮ້ານຕັ້ງເຕົາເຂົ້າປຽກແຊບ ແມ່ນຈະເປີດວັນອາທິດເຖິງວັນສຸກ ປິດວັນເສົາ ເວລາ 7 ໂມງເຊົ້າຈົນເຖິງ 9 ໂມງແລງ. ພາກັນໄປຊິມເດີນັກເລງຕອນ.